Morning ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ ມາຖ່າຍສວນດອກໄມ້ນ້ອຍໃຫ້ເບິ່ງວ່າຊັ້ນຊະ. ແມງເຜິ້ງແມງພູກະຕູຕອມດອກໄມ້ເນາະ ແຕ່ລະມື້ແຕ່ລະເວັນ ຟ້າມືດຄຶ້ມ ລາງເທື່ອກະແດດເນາະ. ທຸກສິ່ງຢ່າງມີການປ່ຽນແປງ ມີແດດ ມີຝົນ ມີໜາວ ມີຮ້ອນ ມີຄວາມສຸກ ມີຄວາມທຸກ. ອັນນີ້ມັນເປັນສິ່ງທີ່ມະນຸດເຮົາຫຼີກລ່ຽງບໍ່ໄດ້ເນາະ. ສຸກແລ້ວກະທຸກ ທຸກແລ້ວກະສຸກ ວ່າຊັ້ນຊະ. ຜ່ານໄປແລ້ວກະຜ່ານມາ. ສະນັ້ນກະຢູ່ກັບປັດຈຸບັນໃຫ້ມີຄວາມສຸກກາຍສະບາຍໃຈ ວ່າຊັ້ນຊະເນາະ. ເວົ້າແລ້ວກະເຂົ້າປະເດັນພີ່ນ້ອງ ເວົ້າແລ້ວກະເຂົ້າປະເດັນເນາະ. ຢ່າເດືອດ ຢ່າຮ້ອນ ຢ່າກະວົນກະວາຍ. ໃຜເວົ້າຫຍັງ ຕິຊົມຫຍັງ ເມ້ນຫຍັງ ກະການອະທິບາຍ ຫຼືວ່າການໂຕ້ຕອບ ກະຢ່າສູ່ເຮັດແບບຄືໂກດຄືເຄືອງຫຼາຍ. ເວົ້າເລື່ອງວ່າ FC ຊື້ເຂົ້າໃຫ້ຄຸນຕາ 10 ກິໂລ ອອກກູອອກມຶງ. ໃຜຊິເວົ້າວ່າເອົາປຽບ ຫຼືບໍ່ເອົາປຽບ ກະເວົ້າແນະນຳໄປດີໆ ຢ່າໄປເຮັດໂກດເຮັດເຄືອງຫຍັງກະເດຍກະດໍ. ຄວາມໂມໂຫພາໂຕຕົກຕ່ຳ ຄົນໂມໂຫພາໂຕຕົກຕ່ຳ ມັນລະເປັນແນວນີ້ເນາະພີ່ນ້ອງເນາະ. ຊິອະທິບາຍ ຊິຊີ້ແຈງຢ່າງດີບໍ່ດີ ບໍ່ອະທິບາຍ ເຮັດໂກດເຮັດເຄືອງ ເຮັດປະທະຈິດໃຈໂຕເອງວ່າຊັ້ນຊະ. ເຮັດແບບຄືກັນກັບອັນ ອອກຮ້ອນອອກລົນຫັ້ນນະ ເຮັດແບບຄືກະວົນກະວາຍ ເຮັດແບບຄືໂກດຄືເຄືອງ ກູໆມຶງໆ. ໂອ້ ຄົນນີ້ຈັ່ງບໍ່ມີສີຮັກເວີຍ. ມີຄົນຮັກມັນກະດີກວ່າມີຄົນຊັງ. ຄົນຮັກເທົ່າແຜ່ນໜັງ ຄົນຊັງເທົ່າແຜ່ນຟ້າ. ອັນນີ້ມັນເປັນສັດຈະທຳ ມັນເປັນສິ່ງທີ່ແທ້ຈິງແນ່ນອນເນາະ. ບໍ່ຄວນທີ່ຊິມາອະທິບາຍຊີ້ແຈງແບບໜ້າດຳຕາແດງມາກູດສາມານເດິກ. ເຈົ້າຮັກໃຜ ເຈົ້າດີນຳໃຜ ກະສະໝ່ຳສະເໝີ ກະໃຫ້ມັນດີຕໍ່ໄປ. ເຮັດດີນຳຄົນນັ້ນມັນດີແລ້ວ. ເຮັດສ້າງຄວາມດີ ເຮັດບຸນເຮັດຄຸນນັ້ນມັນດີ ດີກວ່າເຮັດໝາກຫູດສາມານຫັ້ນ. ໃຜຊິເວົ້າຊິວ່າຫຍັງກະເວົ້າ ເວົ້າໄປດີໆ ເປັນຫຍັງໄປເຮັດໂກດເຮັດເຄືອງ ເຮັດເດືອດເຮັດອີ່ຫຍັງ ເຮັດດີ້ນເຮັດເດືອດເຮັດອີ່ຫຍັງແລ້ວ ວ່າຊັ້ນຊະພີ່ນ້ອງປ້ອງປາຍ. ໄປເດືອດຫຍັງກະເດຍກະດໍ ຫຶ? ຊິໄປເດືອດຫຍັງ? ໜຶ້ງເຂົ້າໜຶ້ງນ້ຳສູ່ເພິ່ນກິນ ຄັນມີຜູ້ໃຫຍ່ໃຈດີຊ່ວຍ ຢາກຊ່ວຍກະ ເພິ່ນບອກໃຫ້ໜຶ້ງກະໜຶ້ງ ເພິ່ນບອກເຮັດໃຫ້ກິນກະກິນ ຄັນບໍ່ມີຄົນຊ່ວຍກະກິນນຳເຈົ້າຂອງຫັ້ນ. ເພື່ອມີໝູ່ມີເພື່ອນ ເອົາຜູ້ເຖົ້າເປັນໝູ່ເປັນເພື່ອນເນາະ. ຜູ້ໜຸ່ມຫຼິ້ນນຳບໍ່ໄດ້ ລະກະເອົາຜູ້ເຖົ້າເປັນໝູ່ເປັນເພື່ອນ ຕ່າງເບິ່ງຕ່າງແຍງເພິ່ນ. ແຕ່ວ່າມັນກະດີ ສ້າງຄວາມດີມັນດີ ແຕ່ວ່າບໍ່ເອົາເລື່ອງລູກເລື່ອງເຕົ້າເພິ່ນມາເວົ້າວ່າລ້ຽງພໍບໍ່ພຽງບໍ່ພໍຫັ້ນນະ ມັນເປັນສິ່ງທີ່ບໍ່ດີ. ໂຕເອງເຮັດດີໄດ້ລະມັນດີແລ້ວ. ເຮັດນຳພໍ່ນຳແມ່ບໍ່ໄດ້ ໄປເຮັດນຳຄົນອື່ນໄດ້ມັນດີ. ແຕ່ວ່າຢ່າລືມໄດ້ການລ້ຽງຜູ້ເຖົ້າ ລ້ຽງຜູ້ເຖົ້າອັນນ່າ ຫຼືວ່າເອົາຜູ້ເຖົ້າມານັ້ນນະ ສ່ຳກັນກັບເອົາພໍ່ເພິ່ນມາລ້ຽງ ເອົາໝ້ຽງເພິ່ນມາອົມເດີ. ບັດຍາມລາວເຈັບລາວເປັນມາ ຫຼືຮູ້ຢູ່ວ່າລາວຄົນຊອກຄົນໂຊເນາະ ບັງເອີນວ່າເອົາລາວມານອນນຳຊະ ຢູ່ສາລາ ຢູ່ອັນນ່າ ບ່ອນບ້ານພັກໂຕເອງເນາະ. ບັງເອີນວ່າລາວນອນເຫຼີຕາຍບໍ ຫຼືວ່າການຕາຍຂອງຄົນເຮົາບໍ່ຮູ້ໃດ໋ ຮູ້ແຕ່ມື້ເກີດມື້ຕາຍບໍ່ຮູ້. ມັນຊິບໍ່ເດືອດຮ້ອນໂຕເອງບໍ່ລະ? ຫຶ? ເອົາພໍ່ເພິ່ນມາລ້ຽງ ເອົາໝ້ຽງເພິ່ນມາອົມ ເພິ່ນນອນລະເພິ່ນເຫຼີລົ້ມເຫຼີຕາຍ ມັນຊິບໍ່ຄິດຢ້ານເດືອດຮ້ອນບໍ່ລະ? ຫຶ? ມີປັນຍາມີເຂົ້າ ຄືບໍ່ໜຶ້ງໄປສົ່ງອ້າຍແດ່ ອ້າຍໄປຕິດຢູ່ອັນ ຮົງກົງຫັ້ນນະ ເອົາເຂົ້າເອົານ້ຳໄປສົ່ງອ້າຍແດ່ແມ້ ແທນເຫື່ອແທນແຮງແມ່ແດ່ ບາງເວລາກະດີເນາະ. ສາຍເລືອດໂຕເອງນະ ອັນນີ້ພໍ່ຄົນອື່ນບໍ່ແມ່ນສາຍເລືອດໂຕເອງ. ການເຮັດຄຸນງາມຄວາມດີນຳຄົນມັນກະດີຢູ່ດອກ ແຕ່ວ່າຄິດໄດ໋ ເອົາຜູ້ເຖົ້າ ເອົາຄົນເຈັບຄົນໂຊມາເບິ່ງ ຫຼືມາຕິດແທດ ຫຼືວ່າເອົາມາຫຼັບມານອນນຳ ບັດເພິ່ນລົ້ມເພິ່ນຕາຍມາຫຍຸ້ງໄປອີກ ເອົາເຄາະເຂົ້າຫົວອີກໄດ໋ ອັນໃດ ເຄາະທຸກຍັງບໍ່ແລ້ວນັ້ນ ທຸກເທົ່າໃດແຮງຊ້ຳລະ ຫີວ້ຳສະພັດໄປຖືກຄຸຍກີ້. ທຸກເທົ່າໃດແຮ່ງຊ້ຳ ຫີວ້ຳຖືກກົວກີໄດ໋ ກູຊິບອກໃຫ້ໄດ໋. ຄົນເວົ້າຄົນວ່າຄົນຫຍັງຫັ້ນນະ ເວົ້າໄປດີໆ ມັນເປັນຫຍັງມາຂຶ້ນກູຂຶ້ນໂມ ຂຶ້ນກູຂຶ້ນມຶງ ວ່າໂຕເອງເປັນຄົນດີຫັ້ນນະ. ຄົນເບິ່ງເພິ່ນຮູ້ດອກ ເຮົາເປັນຄົນດີ ຫຼື ເຮົາເປັນຄົນຊົ່ວ ເຮົາເວົ້າຫຍາບຄາຍ ຫຼື ເຮົາບໍ່ເວົ້າຫຍາບຄາຍ. ສິ່ງໃດທີ່ເວົ້າອອກຈາກປາກຫັ້ນແຫຼະ ຄວາມເວົ້າຫັ້ນແຫຼະ ມັນກັບມາຄັ້ນເຮົາຄືນນະ ກັບມາແທງເຮົາຄືນຫັ້ນນະ. ຄວາມເວົ້າອອກຈາກປາກສໍ່ບໍ່ຫັ້ນແຫຼະ ມັນມາທັງເຮົາຄືນ ມັນມາຍ້ອນຄືນເຮົາຫັ້ນນະ. ຈັ່ງວ່າເຂົາເວົ້າວ່າເວົ້າງ່າຍຟັງຍາກ. ຢ່າສູ່ເດືອດ. ເດືອດຫັ້ນໝາຍຄວາມວ່າຫຍັງ? ໜ້າດຳຕາແດງ ວ່າຊັ້ນຊະ. ກັບເລື່ອງເຈັບເລື່ອງເປັນຄືກັນ ໃຜກໍເຈັບກໍເປັນຫັ້ນລະ ບໍ່ວ່າຄົນທຸກຄົນຮັ່ງຄົນລວຍ. ຄວາມຕາຍນີ້ແຂນຄໍທຸກບັດຍ່າງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ. ຈັ່ງຊັ້ນລະເພິ່ນຈັ່ງວ່າໃຫ້ພູມໃຈໃນປັດຈຸບັນ ເຊັ່ນວ່າພູມໃຈໃນມື້ນີ້. ຜ່ານມາແລ້ວເອົາຄືນບໍ່ໄດ້ ມີແຕ່ວ່າເຮົາຊິຢູ່ກັບປັດຈຸບັນຫັ້ນໃຫ້ເປັນແນວໃດ. ອະນາຄົດຂ້າງໜ້າເຮົາບໍ່ຮູ້ມັນຈະມາຮອດບໍ່ ຫຼື ບໍ່ມາຮອດເນາະ. ຢູ່ກັບປັດຈຸບັນ ໝາຍຄວາມວ່າຢູ່ກັບແຕ່ລະມື້ແຕ່ລະເວັນໄປຫັ້ນແຫຼະ. ຢ່າສູ່ເດືອດ. ເດືອດໝາຍຄວາມວ່າໜ້າດຳຕາແດງ. ການທີ່ເຈັບເປັນເອັນອຸ່ນຄືກັນ ເຮົາກໍຕ້ອງຮູ້ວ່າອັນໃດກິນໄດ້ກິນບໍ່ໄດ້ເນາະ. ອັນໃດມັນຊິເຮັດໃຫ້ສຸຂະພາບເຮົາຖອຍລົງ ຕ່ຳລົງ ຫຼືວ່າເຈັບເປັນເອັນອຸ່ນ. ອາຫານມັນກໍເປັນອາຫານເປັນພິດ ຄັນເຮົາກິນບໍ່ຖືກ ເຂົາເອີ້ນວ່າອາຫານສະແຫຼງ. ເຮົາກິນບໍ່ໄດ້ ມັນຜິດເຮົາ ເຮົາກໍບໍ່ກິນ. ໃຊ່ວ່າລາງຄົນເຈັບກະດູກກະດ້ຽວກໍບໍ່ກິນ ໜໍ່ໄມ້ສົ້ມບໍ ເຈັບກະດູກກະດ້ຽວ ຫຼື ເຈັບນຳຫົວຂອກຫົວເຂົ່າ ເຂົາກໍບໍ່ກິນ. ຜັກສະອອກສະໂອມຫັ້ນນະ ຄືບູຮານເພິ່ນເວົ້າບໍ ຫຼືວ່າມັນເປັນມາຄວາມຈິງຫັ້ນນະ. ເຮົາເສີດເບິ່ງ ເຮົາກໍຮູ້ວ່າເຮົາເປັນອັນພະຍາດອັນນີ້ ອັນນີ້ ອັນນີ້ ເຮົາກິນບໍ່ໄດ້. ເຮົາເປັນທີ່ວ່າເຄີຍເປັນຫັ້ນລະ ສິ່ງທີ່ເຄີຍເປັນລະມັນເຕືອນວ່າສຸຂະພາບຂອງເຮົາມັນຫັ້ນ ມັນເຊື້ອຕ້ານພະຍາດ ມັນອ່ອນລົງໄປ ອ່ອນລົງໄປ ມັນຕ້ານບໍ່ທັນຫັ້ນນະ. ເຊັ່ນວ່າມັນຂຶ້ນຕາບໍ ຂຶ້ນຫູຂຶ້ນຕາ ລາງຄົນກໍເປັນຕາແດງຕາຫຍັງ ເປັນຄັນເປັນຫຍັງ ເຂົາເອີ້ນແອເລີຈີ ຫຼືວ່າມັນຜິດ ມັນຜິດ ມັນກິນອາຫານຜິດຫັ້ນນະ. ເຮົາກໍລາງເທື່ອກໍເປັນໜ້າໄຂ່ບໍ ຄັນຫູຄັນຕາບໍ ລາງເທື່ອກໍເປັນເລືອດລົມຂອງເຮົາຫັ້ນນະ. ແລະສິ່ງທີ່ມັນຕ້ານທານພະຍາດຫັ້ນນະ ມັນອ່ອນລົງໄປແລ້ວວ່າຊັ້ນຊະ. ມັນສະແດງໃຫ້ເຮົາຮູ້ຫັ້ນ ກໍແປວ່າຫຼາຍເຕີບແລ້ວ ທາງໃນມັນຮັບບໍ່ໄດ້ແລ້ວ ຕັບໄຕໄສ້ພຸງ ເຄື່ອງຍ່ອຍອາຫານບໍ ກະເພາະ ມັນກໍເລີຍຂຶ້ນມາເປັນໃຫ້ເຮົາແພ້ ເປັນແບບຂຶ້ນຕາ. ລາງຄົນກໍເປັນເຊັ່ນວ່າເປັນເລືອດຫວານ ເບົາຫວານ ກໍເປັນເບົາຫວານຂຶ້ນຕາ ກໍຕາບອດຍ້ອນ. ຄັນຄົນບໍ່ເປັນເບົາຫວານ ກໍແປວ່າມັນເປັນເສັ້ນເລືອດໃນສາຍຕາແຕກ ມັນເປັນອິນເຟັກຊັນ ໝາຍຄວາມວ່າມັນເຟັກຊັນຫັ້ນນະ. ເຂົາກໍມີນ້ຳແຂງເຕັງມັນໃຫ້ມັນເຢັນ. ຈຸດໜັກແມ່ນໄອດຣອບ ໄອດຣອບກໍແປວ່າແນວຢອດຕາ ເຄລຍມັນອອກ ຄລີນມັນອອກ ພະຍົມພະຍາດ ເຊັ່ນວ່າມັນເປື້ອນ ເຊັ່ນວ່າໃບໝອກໃບໄມ້ບໍ ດອກບອກດອກໄມ້ບໍ ຈັ່ງຊີ້ນະ ກາຍໃກ້ ລາງຄົນກໍເປັນຕາແດງຄັນຄໍກໍມີ. ເຂົາເອີ້ນວ່າແອເລີຈີ ຢູ່ຕ່າງປະເທດເຂົາເອີ້ນວ່າແອເລີຈິກນະ ໝາຍຄວາມວ່າຜິດ. ກິ່ນເກສອນດອກໄມ້ນີ້ກາຍໃກ້ ລາງຄົນກໍເປັນໄອ ເປັນຫືດ ເປັນແບບໜ້າດຳຕາແດງ ຄັນໃນຮູດັງ ຄັນໃນຕາ ລາງຄົນກໍຄັນດັງແສບຄໍຫັ້ນນະ. ເຂົາກໍມີຢາກິນແກ້ຄວາມຜິດຫັ້ນນະ ພິດຂອງດອກໄມ້ນີ້ ຄັນຄົນບໍ່ອັນນັ້ນກໍຍັງໃກ້ບໍ່ໄດ້ນີ້ ເກສອນດອກໄມ້ນີ້ ມັນຈະຜິດພະຍາດ. ລາງຄົນກໍບໍ່ເປັນຫຍັງ ລາງຄົນກາຍຕົ້ນໄມ້ລົມພັດວີໆຫັ້ນນະ ກໍຜິດອັນຝຸ່ນມັນ ອາຍລະອອງມັນຫັ້ນນະ ວ່າຊັ້ນຊະ. ຈັ່ງຊັ້ນລະ ອະທິບາຍແກ້ໄຂ ຫຼືບໍ່ແມ່ນແນະ ຫຼືວ່າການບອກຫັ້ນນະ ຢ່າເຮັດເດືອດກູ ກູຊິໄປກິນຫຍັງແນວນັ້ນແນວນີ້. ເຮັດນຳຜູ້ເຖົ້າ ເອົາຜູ້ເຖົ້າເປັນໝູ່ເປັນເພື່ອນ ມັນກໍດີໄປເບິດສູ່ອັນສູ່ແນວຫັ້ນລະ. ຖ້າວ່າເປັນຫຍັງມາຫັ້ນນະ ໂອ້ຍ ທຸກເທົ່າໃດແຮ່ງຊ້ຳ ຫີວ່າມັນຖືກຄຸຍກີເດ້. ລາວເຈັບ ລາວເປັນ ລາວໂຊ ລາວຕາຍ ລາວຊອກໃນພຣອບເພີຕີ້ຂອງໂຕເອງ ໃນເດີ່ນຫໍພັກໂຕເອງ ບ້ານເຊົ່າໂຕເອງຫັ້ນ ຫ້ວຍ ຫຍຸ້ງໄປຫັ້ນແຫຼ້ວ. ຄົນທັງຫຼາຍລະ ອັນ ຫຼີກລ່ຽງ. ຊັ້ນເຂົາກໍເອົາຄົນອື່ນອາຫານ ເຮົາຊິເອົາອາຫານແບ່ງໃຫ້ຄົນອື່ນຢູ່ຕ່າງປະເທດພີ້ນະ ລາງຄົນເຂົາຍັງບໍ່ກ້າກິນພຸ້ນ. ລາງຄົນເຮົາກໍບໍ່ກ້າແບ່ງ ຄືເຮົາຊິເອົາເຂົ້າຕົ້ມເຂົ້າໜົມໃຫ້ລູກຄົນອື່ນຊີ້ ເຮົາຕ້ອງໄດ້ຖາມອະນຸຍາດຈາກພໍ່ແມ່ເຂົາເດ້ ຄືລູກເຂົາມາຫຼິ້ນນຳລູກເຮົາຈັ່ງຊີ້ ເພື່ອນບ້ານກັນນະ ເຮົາກິນອາຫານ ເຮົາເຮັດຄຸກເອົາ ເຮັດແຮມເບີກອກ ແຮມເບີເກີ ຫຼືວ່າຮອດດອກ ຫຼືວ່າແຊນວອກ ແຊນວິດ ຫຼືວ່າສະປາເກັດດອກ ສະປາເກັດຕີ ເປັນອາຫານແຫຼະເນາະ ຍາມກິນອາຫານແລງວ່າຊັ້ນຊະ ອາຫານແລງ ອາຫານສວຍ ຍົກຕົວຢ່າງ ລູກເພື່ອນບ້ານມາຫຼິ້ນນຳຫັ້ນນະ ເຂົາອະນຸຍາດໃຫ້ລູກເຂົາມາຫຼິ້ນຊື່ໆນະ ແຕ່ບັງເອີນເຮົາພວມຊິກິນອາຫົງອາຫານ ເຮົາລະຕັກໃຫ້ເຂົາກິນ ເຮົາຕ້ອງໄດ້ໂທໄປຖາມພໍ່ແມ່ເຂົາ ໃຫ້ລູກເຈົ້າກິນອາຫານນຳພວກຂ້ອຍໄດ້ບໍ່ ພຸ້ນໃດ ເຈົ້າຊິເອົາສະໜອກສະແນັກມາໃຫ້ເດັກນ້ອຍກິນຫັ້ນນະ ນອກຈາກລູກເຮົາລະ ເຮົາຕ້ອງໄດ້ຖາມອະນຸຍາດຈາກພໍ່ແມ່ເຂົາ. ບາງເທື່ອພໍ່ແມ່ເຂົາກໍວ່າບໍ່ ລາວຕ້ອງ ເວລາກິນອາຫານລາວຕ້ອງກັບມາບ້ານ ກິນແລ້ວລາວຈັ່ງໄປຫຼິ້ນໃໝ່ກໍມີ. ຈັ່ງຊັ້ນມັນຕ້ອງເປັນລະບຽບ ບໍ່ແມ່ນວ່າເຂົາເອົາອາຫານ ເຮົາເອົາອາຫານໃຫ້ຄົນກິນ ເຮົາໃຫ້ຄົນກິນລ້ຽງເກືອຄົນຫັ້ນນະ ບັດເຂົາເປັນຫຍັງມາມັນຍາກຄືຫຍັງນີ້. ອັນນີ້ຍັງເອົາຜູ້ເຖົ້າ ເອົາພໍ່ເຂົາມາລ້ຽງ ເອົາມ້ຽງເຂົາມາອົມນະ. ອັນນີ້ລະບູລານເພິ່ນວ່າ ໃຫ້ບຸນໄດ້ໂທດນະ. ຕ້ອງໄດ້ລະວອກລະວັງໄປເບິດສອນສະແນວ ໃນເວລາດວງຊະຕາເຮົາມັນຕົກນະ. ຕ້ອງຄິດຄັກໆ ແໜງສູ້ລະມີປັນຍາລະຫັ້ນນະ ໄປຢາມອ້າຍຫັ້ນ ເອົາອາຫົງອາຫານໄປໃຫ້ກິນ ຂີ້ຫຼ້າຍແທ້ອາທິດລະເທື່ອ ອາທິດລະມື້ກໍຍັງດີ ເຮັດໄປສົ່ງອ້າຍໂຕເອງຫັ້ນນະ. ສົ່ງອ້າຍສົ່ງເອື້ອຍໂຕເອງຫັ້ນນະ ສາຍເລືອດດຽວກັນ ເປັນຫຍັງມາມັນກໍບໍ່ມີໃຜມາຕິຕ້ອງເຮົາໄດ້. ກັບຄົນອື່ນນີ້ຕ້ອງໄດ້ລະວັງ ຢາກສ້າງຄວາມດີນຳຄົນນຳໄດ້ໂທດເດີ ຊິບອກໃຫ້ເດີ. ຈັ່ງວ່າເຮົາຕ້ອງໄດ້ລະວັງໂຕເຮົາໄວ້ເບິດສ່ວນສູ່ແນວ ລະວັງໄປຮອດຄວາມປາກຄວາມເວົ້າຄວາມວ່າພຸ້ນລະເນາະ. ຄັນເວົ້າຄັນວ່າຫຍັງອອກຫັ້ນ ຮູ້ໄປເບິດສູ່ອັນກະແທ້ຈິງ ແຕ່ບາງທີເຮົາກະເອົາມາຄິດໄລ່ໄຕ່ຕອງເບິ່ງກະດີເດ້. ກຳເວນມັນເຂົ້າທຸກຮອບດ້ານເດ້ ເຂົ້າທຸກຮອບດ້ານ. ຄັນເຮົາບໍ່ມີຄວາມມີສະຕິ ຫຼືມີຄວາມລະວັງໂຕ ກ່ຽວກັບວ່າການຢູ່ການກິນແຕ່ລະມື້ ສືບເວັນໄປເພື່ອຊິຈະລອດໄປແຕ່ລະມື້ລະເວັນເນາະ, ການຄອງຊີບ ການຫຍັງ ເຮົາກໍຕ້ອງເບິ່ງ ກະແບບການປູກຝັງນີ້ລະ ເພື່ອຈະໄດ້ຜົນຜະລິດມັນນີ້ກໍຕ້ອງໃຊ້ເວລາເບິ່ງແຍງເທກແຄ ອັນໃດມັນເປັນແນວໃດ. ເຊັ່ນດອກໄມ້ນີ້ຄືກັນນີ້ ເຫັນບໍ່? ຫວ່ານມັນລະມັນກໍຈະເກີດ ດອກໄມ້ທຳມະຊາດ ຫວ່ານເປັນເມັດ. ຄັນດອກດາວເຮືອງແນວນີ້ກໍປູກເປັນຕົ້ນເປັນເບ້ຍມັນເນາະ ແມ່ນບໍ່? ທຸກສິ່ງຢ່າງກໍໄດ້ເບິ່ງໄດ້ແຍງມັນ ເຊັ່ນແບບດຽວກັບວ່າລ້ຽງລູກ ຮັກງົວໃຫ້ຜູກ ຮັກລູກໃຫ້ຕີ. ບໍ່ແມ່ນວ່າໃຫ້ຕີເອົາຝ່າມືນີ້ໄດ້ຟາດໂປະໆ ຕີຫັ້ນໝາຍຄວາມວ່າ ຮັກງົວໃຫ້ຜູກ ຮັກລູກໃຫ້ຕີ ໃຫ້ເບິ່ງໃຫ້ແຍງຢູ່ໃນກອບ. ສິ່ງໃດທີ່ມັນບໍ່ດີ ເຮົາກໍຕ້ອງໃຫ້ມັນເປັນຄືບ້ານຄືເມືອງເຂົາ. ບ້ານເມືອງເຂົາທຸກຍາກປານໃດກໍໃຫ້ການສຶກສາລູກເຕົ້າ ເພື່ອໃນອະນາຄົດຂ້າງໜ້າມັນຈະບໍ່ໄດ້ເປັນແບບໂຕເອງ. ໃຫ້ມັນມີການສຶກສາ. ເຮົາບໍ່ໄດ້ຢູ່ນຳເຂົາຕະຫຼອດຊີວິດເດ້. ເຮົາລ້ຽງໄດ້ແຕ່ເຂົ້າກັບນ້ຳກັບປາ, ແຕ່ຈິດໃຈຂອງເຂົາເຮົາຈະລ້ຽງບໍ່ໄດ້ ກັບຄວາມຮູ້ຄວາມຫຼັກ ໃຫ້ເຂົາກຸ້ມໂຕເຂົາເອງເວລາເຂົາໃຫຍ່ມາ. ບໍ່ແມ່ນໃສ່ເຂົາມາແຫ້ນກະດູກເຮົາຮອດມື້ຕຸຍ. ເຂົາມີຄວາມຮູ້ຄວາມຫຼັກມາແບບດຽວກັບເຮົາລ້ຽງນົກນ້ອຍຫັ້ນລະ. ແມ່ມັນເອົາລູກມັນອອກມາ ມັນກໍບິນໄປ. ອັນນັ້ນລະເຂົາເອີ້ນວ່າລ້ຽງລູກນະ. ຮັກງົວໃຫ້ຜູກ ຮັກລູກໃຫ້ຕີ ໝາຍຄວາມວ່າໃຫ້ຖືກກົດເກນການລ້ຽງລູກ ເພື່ອເຂົາຈະໄດ້ກ້າວໜ້າເຂົາເອງ. ເຮົາບໍ່ມີຊີວິດຢູ່ ເວລາເຮົາຕຸຍໄປ ເຂົາກໍມີຄວາມສາມາດ ມີຄວາມສາມາດລ້ຽງໂຕເຂົາເອງກຸ້ມ. ບໍ່ແມ່ນວ່າຊິຄິດວ່າຫຍັງເກາະ ໃຫ້ ໂອ້ຍ ຫອມດອກໄມ້. ບໍ່ແມ່ນຊິລ້ຽງເຂົາຮອດມື້ຕຸຍ ຮອດມື້ເຮົາຕຸຍ. ບັດເຮົາຕຸຍມາລະຊິເຮັດຈັ່ງໃດລະ? ເຂົາຊິກຸ້ມໂຕເຂົາເອງບໍ່? ຫາເຂົ້າຊິຈອກໝໍ້ກໍບໍ່ມີ. ຄັນບໍ່ມີອາຊີບ ວິຊາອາຊີບ, ວິຊາອາຊີບຈະເດີນກ້າວໜ້າໄປໄດ້ກໍຍ້ອນການສຶກສາຮ່ຳຮຽນ. ບໍ່ຮູ້ບໍ່ຫຍັງກໍແປວ່າອ່ານເປັນ ຮ່ຳຮຽນເປັນ. ຕ້ອງການຫຍັງ? ອັນນີ້ກໍກິນໄດ້ເດ້ນີ້ ດອກໄມ້ອັນນີ້ກິນໄດ້. ເທສຄືຄິວຄຳເບີນີ້ລະພີ່ນ້ອງ ເຮັດໃຫ້ເຮົາຣີແລັກໄດ້ ດອກໄມ້ໂຕນີ້ ດອກໂປໂປ້ນີ້ຫັ້ນນະ. ສະນັ້ນ ຢ່າສູ່ອັນນະ ກູມຶງ ກູມຶງ ຈັກເວົ້ານຳອັນບຸກຄົນທີ່ເມ້ນບໍ ຫຼືວ່າເວົ້ານຳບຸກຄົນທົ່ວໂລກ ວາຈາຫຍັງອອກໄປ ອັນກູມຶງ ກູມຶງ ເບິ່ງສະພາບການໂຕເອງແດ່ແມ້. ຄັນເວົ້າ ເວົ້າອິນດິວິດວລໂລດ ເວົ້າໃສ່ສະເພາະບຸກຄົນໂລດ ຄັນຢາກເວົ້າ ຄັນອົດບໍ່ໄດ້ຊະແທ້. ແຕ່ວ່າເວົ້າຫຍັງອອກໄປ ຄັນບໍ່ຄຶດບໍ່ເຄືອງແດ່ ມັນກະເສຍເຮົາເອງ. ເຮົາເວົ້າຫຍັງອອກໄປເປັນແນວໃດ ກະໃນຈິດໃຈມັນ ສະໝອງມັນກັ່ນອອກໄປຈາກເຮົາ ເຮົາຈຶ່ງເວົ້າອອກໄປໄດ້. ຈັ່ງວ່າຈັ່ງຊັ້ນລະ ເຂົາວ່າຄິດດີ ພູດດີ ທຳດີນະ. ຄັນເວົ້າບໍ່ດີ ວາຈາຫຍາບຄາຍອອກໄປ ກະເສຍໃຜ ກະເສຍປາກໂຕເອງຫັ້ນ. ຄົນເຮົາມັນກະຮຽນຈາກການຜິດພາດ. ໃຜກະຮຽນໄປຫັ້ນລະ ຮ່ຳຮູ້ໄປ ຟັງຄຸນງາມຄວາມດີໄປ. ການເວົ້າການຈາຫຍັງອອກໄປ ເວົ້າຖືກມັນກະຄືເວົ້າຜິດເດ້. ກູຊິກິນເບິດເບາະເຂົ້າ 10 ໂລ 20 ໂລ. ອັນຜູ້ໃຫຍ່ໃຈດີຢູ່ຕ່າງປະເທດ ຄັນໄດ້ລົງທຶນຝາກລະໄປ 300 ບາດ 500 ບາດ. ຄັນວ່າຕ່າງປະເທດແທ້ໆ ມັນບໍ່ເສຍດາຍອັນເຊັນໄປວະ. ເຊັນໄປ 200 ບາດ ກໍຍັງຫັກອອກໄປ 20 ບາດລະ. ເຊັນອອກໄປຄືບໍ່ເອົາເປັນຫົວພັນອອກໄປໂລດ. ຕ່າງປະເທດແທ້ໆກໍດີນະ. 100 ກໍ 3000 ປາຍລະ. 50 ດອນກໍ 1000 ປາຍ 2000 ລະ. ໄປສົ່ງຫຍັງອັນ 10 ຫຼຽນ 300 ບາດຫັ້ນ. ມັນບໍ່ ຄັນຊິຊ່ອຍຄົນແທ້ໆກໍຊ່ອຍ, ຄັນບໍ່ຊ່ອຍລະກໍບໍ່ຕ້ອງຊ່ອຍ. ເສຍຄ່າເຂົາໄປເອົາຊື່ໆ ວ່າຊັ້ນຊະເນາະ. ແຕ່ຜູ້ໃດຊ່ອຍໄດ້ ຜູ້ໃດມີນ້ຳໃຈໃຈບຸນກໍດີ ວ່າຊັ້ນຊະ. ການທານຄືກັນ ເນື້ອນາບຸນດີເຮົາກໍໄດ້ບຸນ, ເນື້ອນາບຸນບໍ່ດີເຮົາກໍບໍ່ໄດ້ບຸນ. ການທານກໍຢ່າບຽດບຽນເຈົ້າຂອງ, ຄັນເຈົ້າຂອງອຸດົມສົມບູນລະ ເຮັດໄປທານໄປດ້ວຍເຈດຕະນາດີຫັ້ນກໍໄດ້ບຸນ. ຄັນດ້ວຍເຈດຕະນາແບບຢາກຫວັງເອົາໜ້າເອົາຕາຫັ້ນກະຜີບາບຕື່ມຊ້ຳ. ຄັນເຈດຕະນາດີຫັ້ນນະ ຫຼືວ່າເຮົາທານໃຫ້ຄົນທີ່ວ່າເປັນຄົນດີຫັ້ນນະ ບໍ່ແມ່ນຄົນກະລີບ້ານກະລີເມືອງ ບໍ່ແມ່ນຄົນສໍພໍຈອງຫອງ ເຮົາກໍໄດ້ບຸນ. ທານໃຫ້ຄົນບໍ່ດີ ເຮົາກໍບໍ່ໄດ້ບຸນແລ້ວ ມັນກໍຊິບາບໄປນຳກັນຫັ້ນລະ. ໄປຊຸກຍູ້ອຸ້ມຊູຄົນນັ້ນນະ. ເບິ່ງບັກເຜັດຫັ້ນນະພີ່ນ້ອງ ບັກພິກຫັ້ນນະ. ຈັ່ງຊັ້ນນະພີ່ນ້ອງປ້ອງປາຍ ກໍບໍ່ໄດ້ບຸນ. ການທານເນື້ອນາບຸນດີເຮົາກໍໄດ້ບຸນ, ເນື້ອນາບຸນບໍ່ດີເຮົາກໍບໍ່ໄດ້ບຸນແລ້ວ. ທານໄປໃຫ້ຄົນໄປກິນໂດບກິນຝິ່ນກິນຊາ ລອງເບິ່ງດູຫັ້ນນະ. ໄປຄົນກິນຢາກິນເຮ ລອງເບິ່ງດູຫັ້ນນະ ມັນຊິໄປໄດ້ບຸນຫວາ? ແຮ່ງສົ່ງເສີມໃຫ້ເຂົາທຳລາຍໂຕເຂົາເອງຊ້ຳຫັ້ນນະ. ເຮົາທານຜູ້ມີນ້ຳໃຈທ່ຽງຫັ້ນບໍ່ ກໍດີ. ຄົນມີນ້ຳໃຈ ຄົນບໍ່ປາກບອນສໍພໍ ບັນເທົາຄວາມທຸກຂອງເຂົາຫັ້ນນະ ກໍແປວ່າດີ. ທານຄົນບໍ່ດີກໍແປວ່າມັນກໍບໍ່ໄດ້ບຸນແລ້ວ. ທານເພື່ອຫວັງໄດ້ໜ້າໄດ້ຕາ ບໍ່ໄດ້ບຸນເດີພີ່ນ້ອງເດີ. ຄັນທານດ້ວຍເຈດຕະນາດີ ເມດຕາສົງສານຄົນທຸກຄົນຍາກ ເມດຕາສົງສານຄົນທີ່ວ່າເປັນຄົນດີ. ຄົນໃດບໍ່ດີລະ ໄປຊ່ວຍໄປຫຍັງຊ້ຳ ເຮົາກໍແຮ່ງເສຍ. ມັນເປັນຄົນດີພຸ້ນ ຄົນດີຜີຄ້ຳນຳຊູ ເທວະບຸດເທວະດາເບິ່ງແຍງ. ຄົນບໍ່ດີກະຕົກທຸກ. ກຳດີກຳຊົ່ວ ໃຜສ້າງກຳດີມາກະທຸກຍາກປາກໝອງມາແລ້ວ ບັດຜົນສຸດທ້າຍມາກະໄດ້ດີ. ອັນນັ້ນແມ່ນກຳດີຂອງເຂົາມາ. ຄົນທີ່ວ່າມີກຳມີເວນ ກໍແປວ່າທຸກໄປໜ້າ ຍາມມີລືມຕົວ ເປັນງົວລືມຕີນ ຕໍ່ມາກໍເປັນຕົກທຸກໄດ້ຍາກ ລຳບາກຂໍທານ ກໍມີຊີ້ນະ. ລາງຄົນກໍເປັນດີເປັນຮັ່ງ ແລ້ວກໍອວດອົງທະນົງໂຕ ກໍຕົກທຸກໄດ້ຍາກ. ມັນກໍບໍ່ສະໝ່ຳສະເໝີ. ຜູ້ມີສະໝ່ຳສະເໝີ ຫຼື ຫາຢູ່ຫາກິນ ລ້ຽງລູກລ້ຽງເຕົ້າໃຫຍ່ລະ ແຮ່ງມີຄວາມກ້າວໜ້າໄປເຕັກໆ ຫັ້ນກໍແປວ່າບຸນເກົ່າຄ້ຳຈູນໄປຮອດວາລະສຸດທ້າຍພຸ້ນແລ້ວ ວ່າຊັ້ນຊະ. ແຕ່ວ່າຄັນຕື່ນໂຕໄດ້ ກຳທີ່ບໍ່ດີມັນມາຕອບສະໜອງເຮົາລະເນາະ ວ່າຊັ້ນ. ເຮົາກໍມາຄິດພໍ້ແລ້ວ ກຳເວນຫຍັງເນາະ ວ່າຊັ້ນ, ກໍສ້າງຄຸນງາມຄວາມດີແລ້ວ ກິນທານຫຼາຍໆ ຄວາມໄດ້ຈອງຫອງ ຄວາມໄດ້ເປັນ ຄວາມອັບປີກິລິຈັງໄລ ເປັນສິ່ງທີ່ບໍ່ດີ ເຮົາກໍບໍ່ເອົາມາໃສ່ຈິດໃສ່ໃຈແລ້ວ ສິ່ງທີ່ບໍ່ດີເນາະ ກໍຟັງແຕ່ຄຸນງາມຄວາມດີ ກໍເບິ່ງໄປຫັ້ນລະເນາະ. ທຸກສິ່ງຢ່າງ ມັນບໍ່ມີຫຍັງໄດ້ໃຈເຮົາດອກ ຊິໄປຄົນອື່ນໄດ້ໃຈເຮົາ ຊິໄປຄົນອື່ນບໍ່ເວົ້າບໍ່ວ່າບໍ່ດ່າເຮົາ ເປັນໄປບໍ່ໄດ້. ອັນນັ້ນແມ່ນກຳຂອງເຮົາເດ້ ກຳຂອງເຮົາທີ່ສ້າງມາ. ເຮົາຫ້າມໃຜບໍ່ໄດ້ ມີແຕ່ເຮົາຫ້າມໂຕເຮົາເອງນີ້ແລ້ວ. ແຕ່ໂຕເຮົາເອງຍັງຫ້າມບໍ່ໄດ້ ຫ້າມວ່າ ມຶງຢ່າໂກດຢ່າເຄືອງເດີ ມຶງຢ່າຄຽດເດີ ເຂົາດ່າເຂົາປ້ອຍກູກະຢ່າ ບຸນບາບຢູ່ນຳຜູ້ທຳ ກຳຢູ່ນຳຜູ້ເຮັດ ບຸນຢູ່ນຳຜູ້ສ້າງ. ແຕ່ກະແບບບໍ່ໃຫ້ມັນໂກດມັນເຄືອງ ບໍ່ໃຫ້ມັນເດືອດ ມີແຕ່ການຕິຊົມຕິຕຽນຫັ້ນລະ ເຮົາກະຄິດວ່າເອົາມາປັບມາປຸງເນາະ. ແຕ່ວ່າຄັນບາບເວນຍັງບັງຕາຢູ່ ມັນກະບໍ່ຮູ້ແລ້ວ ວ່າຊັ້ນຊະ. ຈັ່ງວ່າແບບໂຕເຮົາເອງຫັ້ນລະ ເຮົາເຈັບເຮົາເປັນ ຊິມີໃຜຮູ້ນຳເຮົາ ນອກຈາກໂຕເຮົາຮູ້ເອງ. ກິນອາຫານຫຍັງທ້ອງອືດທ້ອງຍຶງ ໃຜກະບໍ່ໄດ້ມາເຈັບນຳເຮົາ ເຮົາເຈັບເອງເຮົາ ເຮົາປວດເອງເຮົາ. ມີແຕ່ວ່າອັນໃດຊິວ່າທີ່ບາເດີເຮົາ ທີ່ເຮັດໃຫ້ເຮົາກິນຫຍັງລົງແຕ່ລະຄຳ ກິນຫຍັງລົງແຕ່ລະຄາບຫັ້ນ ເຂົາໃຫ້ຮູ້ຕົວະ ວ່າເຮົາກິນຫຍັງ ທຳຫຍັງ. ກິນໄປລະ ປອດໂປ່ງດີ ແປວ່າໂອເຄ. ເຮົາກິນອັນນີ້ເນາະ ແຕ່ວ່າໃນຕົນໂຕເຮົາມັນຕ່າງປຶບ ເຮົາກໍມາຄິດ ໂອ້ ເປັນນຳກິນອັນນັ້ນອັນນີ້ບໍ ຫັ້ນນະ ເຮົາກໍບໍ່ກິນມັນອີກ ວ່າຊັ້ນຊະ. ບໍ່ແມ່ນວ່າຊິໄປກິນຕາມໃຈປາກ ບໍ່ແມ່ນເກີດມາກິນເພື່ອຢູ່ ບໍ່ແມ່ນຢູ່ເພື່ອກິນ. ກິນເພື່ອຢູ່ ໝາຍຄວາມວ່າກິນສິ່ງທີ່ເຮົາກິນໄດ້. ຊີ້ນຕ່ອນໜ້າປາຕ່ອນໃຫຍ່ກິນໄດ້ ກໍບໍ່ແມ່ນວ່າມັນຊິດີ. ລາງຄົນກໍແກ່ໂຕມາລະ ເຖົ້າມາລະ ລາງຄົນກໍຕັດເນື້ອລົງ ເຂົາກໍກິນຜັກກິນນາງຫຼາຍກ່ອນ ຕັດໄຂມັນອອກ. ກໍບໍ່ວ່າຊິປະຕິເສດວ່າຊິເປັນອາເລແກນ ຊິເປັນອັນນັ້ນນະ ເວຈິເບິນແກນ ໝາຍຄວາມວ່າກິນແຕ່ຜັກແຕ່ຫຍັງ ບໍ່ແມ່ນ. ຊີ້ນເຄີຍໃສ່ເຄິ່ງໂລ ກໍໃສ່ຊະ 2 ຂີດ, ເຄີຍໃສ່ 2 ຂີດ ກໍຕັດລົງມາສັກຂີດໜຶ່ງ, ເຄີຍໃສ່ 2 ນິ້ວ ຝ່າມືໜຶ່ງກໍໃສ່ 2 ນິ້ວ ໃຫ້ມັນມີເນື້ອຢູ່, ແຕ່ເຮົາກໍບໍ່ເອົາເນື້ອໃຫ້ເປັນຈຸດ, ເອົາຜັກເປັນຈຸດ ຈັ່ງຊີ້ນະ. ມັນບໍ່ແມ່ນວ່າໃຜຊິໄປຫ້າມດອກ ການຢູ່ຜູ້ກິນນະ, ແຕ່ວ່າຢ່າສູ່ຕາມໃຈປາກເຮົາຫຼາຍເທົ່ານັ້ນ. ກະແບບກັບໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງຫັ້ນລະ. ສາວປາກໄວແຫວ່ງແຕ່ງໄດ້ກະບໍ່ງາມ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ແມ່ນຫຍັງວ່າຕິ? ຢ່າສົກກະປົກສົກມົກ, ບໍ່ແມ່ນວ່າຊິເອົາແຕ່ກະແປ້ງໂອບເອົາລະວ່າໂຕເອງແຕ່ງ, ບໍ່ແມ່ນໃດ. ມັນບໍ່ແມ່ນສົດຊື່ນ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ, ນຸ່ງເຄື່ອງຂອງສະອົມສະອາດ ກະບໍ່ຈຳເປັນຕັ້ງແຕ່ວ່າເປັນເຄື່ອງມີລາຄາ ເປັນເຄື່ອງແບຣນເນມ ເປັນຊຸດໃໝ່ກະບໍ່ແມ່ນ. ສະອົມສະອາດ ບໍ່ໃຫ້ເໝັນບ້ານເໝັນເມືອງ ກາຍບ້ານກາຍເມືອງ ເຂົ້າສັງຄົມ ກະຈັດຢູ່ໃນກາລະເທສະ. ເຂົ້າສັງຄົມເຮົາກະແຕ່ງແນວໜຶ່ງ, ຢູ່ໃນບ້ານໃນຊ່ອງຄຳຕະໂບແນວໃດ ສະບົມສະບາຍແນວໃດ ເຮົາກະແຕ່ງແນວໜຶ່ງ. ນຸ່ງຢູ່ໃນບ້ານໃນຊ່ອງເຮົາແນວໃດ, ອອກນອກບ້ານນຸ່ງແນວໃດ, ໄປດອງນຸ່ງແນວໃດ, ອັນນັ້ນມັນກະຈັ່ງແມ່ນ. ຊິມານຸ່ງສິ້ນໃໝອ້ອມເຮືອນອ້ອມຊານ ເຫື່ອຍ້ອຍເຫື່ອແຕກ ຍາມຮ້ອນມັນກະບໍ່ແມ່ນ. ເຂົານຸ່ງໃຫ້ມັນຖືກອາກົມອາກາດ, ນຸ່ງໃຫ້ມັນຖືກ ເວລ່ຳເວລາ ເວລາໄປກິນດອງນຸ່ງແນວໃດ ຜູກແຂນນຸ່ງແນວໃດ ສູ່ຂວັນນຸ່ງແນວໃດ ກໍຕາມສະພາບການ ຫຼື ຕາມແຕ່ໃຈມັກ. ແຕ່ກໍຢ່າໃຫ້ມັນບຽດບຽນຕົວເອງ ຮ້ອນຊິຕາຍກໍໄປໃສ່ຕັ້ງແຕ່ໃໝ່ໆໆ ກໍຫ່ວຍ ເຫື່ອຍ້ອຍເຫື່ອແຕກ ເໝັນຄາວຮຸຍໆ ຫັ້ນລະ ວ່າຊັ້ນຊະເນາະ. ແຕ່ວ່າກໍຕາມໃຈຊອບຂອງໃຜຂອງມັນເນາະ ພີ່ນ້ອງເນາະ. ປຸກເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ງາມ ຂອງກິນແຊບຢູ່ກັບຜູ້ມັກ. ແຕ່ວ່າເຮົາກໍເບິ່ງຄືກັນ ອັນໃດມັນຊິບໍ່ທຳລາຍສຸຂະພາບຮ່າງກາຍຂອງເຮົາ. ມັນບໍ່ມີໃຜຊິມາສັ່ງສອນບອກເຮົາໄດ້ເດີ້ ນອກຈາກເຮົາເບິ່ງນຳບ້ານນຳເມືອງ ເບິ່ງນຳສະໄຕ ເບິ່ງນຳສະໄໝ. ບໍ່ແມ່ນວ່າເຂົາຂຶ້ນຍົນຂີ່ຈະຫຼວດໄປລຽບຮ້ອຍລະ 5G ລະ ຈັກG ລະດຽວນີ້. ໂຕເອງຍັງຊິມາຂີ່ກວຽນຂີ່ລົດຖີບຢູ່. ແຕ່ກີ້ຂ້ອຍຂີ່ລົດຖີບບໍ່ເປັນ ດຽວນີ້ຂ້ອຍຂີ່ລົດຖີບເປັນແລ້ວ. ມັນບໍ່ແມ່ນແນວນັ້ນເດ້. ເຮົາກໍຕ້ອງເບິ່ງບ້ານເບິ່ງເມືອງເຂົາ. ຢ່າສຸມາບັນຊາການນັ່ງໜ້າດຳຕາແດງ ເວົ້າທັງເວົ້າແທງ. ມັນເວົ້າຈາອອກມາ ຜູ້ຫວນຊິແບບສົງສານເຂົາກໍບໍ່ສົງສານແລ້ວ. ເຂົາຊິສົງສານ ເຂົາຊິຊ່ວຍເຫຼືອຢູ່ ແຕ່ມາເຫັນຄວາມເວົ້າຄວາມປາກ ເຂົາກໍວ່າມັນບໍ່ຍອມປ່ຽນຈັກເທື່ອຕົວະນີ້ນະ. ນິໄສປ່ຽນໄດ້ ສັນດານປ່ຽນຍາກ ຄົນເຮົາເນາະ. ສະນັ້ນລະ ເຂົາຈັ່ງເວົ້າວ່າ ອີດູຕົນເຂົາເອັນເລົາຂາດ. ເອົາເບິ່ງໄວ້ດີໆ ຢ່າເອົາພໍ່ເຂົາມາລ້ຽງ ຢ່າເອົາມ້ຽງເຂົາມາອົມ. ບັດເຂົາເປັນຫຍັງມາ ບັດເຂົາເຈັບເຂົາໂຊມາ ເຂົາຕຸຍມາ ເອີຍ ທຸກຕົວໃດແຮ່ງຊ້ຳ ຮີວຳຖືກໂຄຍກິ ແນງສູ້ລະເອົາຄອບຄົວໂຕເອງຫັ້ນ ໃຫ້ມັນມີຢູ່ມີກິນຫັ້ນໄປຫັ້ນ. ເຂົ້າໄປວ່າຢູ່ເມາະໆແມະໆ ຢ່າສູ່ເສືອກພຸ້ນເສືອກພີ້ ວ່າຊັ້ນຊະ. ເທົ່ານັ້ນລະພີ່ນ້ອງປ້ອງປາຍ ຢ່າເວົ້າຫຼາຍຢາຍຫ່າງເນາະພີ່ນ້ອງເນາະ. ເວົ້າຫຼາຍຄົນຊິຊັງວ່າຊັ້ນຊະ. ເຮົາຢູ່ນຳສັງຄົມ ເຂົາບໍ່ໄດ້ເອົາອັນຫຍັງກິນ ຫຼື ເອົາຫຍັງມາລ້ຽງປາກ ສວ ເຮົາດອກ. ໃຜກໍມີຕົນເປັນທີ່ເພິ່ງຂອງຕົນເນາະ ແຕ່ວ່າເຮົາກໍຢ່າສູ່ໃຫ້ຄົນຊັງວ່າຊັ້ນຊະ. ບໍ່ແມ່ນແຕ່ວ່າຄົນມາລ້ຽງເຮົາເດ້ ຄົນບໍ່ລ້ຽງເຮົາ ເຮົາກໍເກງໃຈຄືກັນເນາະພີ່ນ້ອງ. ຮັກເບິດສູ່ຄູ່ສູ່ຄົນ ທ້າຍສຸດຂໍໃຫ້ພີ່ນ້ອງມີຄວາມສຸກກາຍສະບາຍໃຈ ຢ່າເຈັບຢ່າຈົນ ຮ່ຳໆລວຍໆ. ບາຍບາຍ.